ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Dreamtel ເຖິງມືຖື. ທຳອິດເຮົາເຂົ້າ MB41 ເນາະ. ສຳລັບວິດີໂອນີ້ເຮົາຊິມາແນະນຳວິທີການປ່ຽນລະຫັດຜ່ານ ແລ້ວກະປ່ຽນພາສາ. ເຮົາເຂົ້າພາສເວີດທີ່ຕ້ອງການຊິປ່ຽນເນາະ, ເຂົ້າຢູເຊີຜູ້ທີ່ວ່າເຮົາຊິປ່ຽນ. ເຮົາຕິກໃສ່ຮູບກະແຈທາງເທິງ ຈະອອກມາເປັນແບບນີ້ເນາະ. ໂຕທີໜຶ່ງ ເຮົາເຂົ້າປ່ຽນພາສາ. ສຳລັບປ່ຽນພາສາຈະມີ English ລາວ ຫວຽດນາມ. ສຳລັບ MB41 ເວີຊັນນີ້ໄດ້ສາມພາສາເນາະ, ພາສາອັງກິດ, ພາສາລາວ, ພາສາຫວຽດນາມ. ສຳເລັດ. ບາດນີ້ເຮົາເຂົ້າປ່ຽນລະຫັດຜ່ານ, ຈະໃຫ້ໃສ່ລະຫັດຜ່ານເກົ່າ. ປ້ອນລະຫັດຜ່ານໃໝ່ເນາະ. ລະຫັດຜ່ານໃໝ່ຈະໄດ້ປ້ອນສອງເທື່ອເນາະ, ປ້ອນລະຫັດຜ່ານໃໝ່ ແລ້ວກໍປ້ອນລະຫັດຜ່ານໃໝ່ອີກຄັ້ງ ແລ້ວກໍກົດເຂົ້າປ່ຽນລະຫັດເລີຍ. ຖ້າເປັນແບບນີ້ສະແດງວ່າເຮົາປ່ຽນລະຫັດຜ່ານສຳເລັດ. ນີ້ແມ່ນວິດີໂອທີ່ວ່າແນະນຳປ່ຽນລະຫັດຜ່ານ ແລະ ປ່ຽນພາສາເນາະ. ຂອບໃຈທຸກຄົນ.